ກ່ຽວ.ອີ່ຫຼີ ອີ່ຫຼີ ອີ່ແມ່ບອກເມືອເຮືອນ ລາວມີວຽກດ່ວນວ່າຊັ້ນ. ທຸກຄົນ ເຂົາອອກເມືອກ່ອນເດີ ອີ່ແມ່ວ່າມີວຽກດ່ວນວ່າຊັ້ນ. ໄປ. ແມ່ຈຸກພາຍ ລີເອີຍ ແມ່ຢາກໃຫ້ລູກເຂົ້າໃຈ ຄອບຄົວເຮົາທຸກຍາກ ພໍ່ກັບແມ່ລ້ຽງພວກລູກສອງຄົນມາຫັ້ນນະ ກໍດ້ວຍຄວາມຂາດໆເຂີນໆ ພໍມາຮອດຕອນນີ້ ພວກເຈົ້າກໍໃຫຍ່ແລ້ວ. ອາຕິກ ນ້ອງສາວພໍ່ລູກຫັ້ນນະ ໂທມາວ່າຢາກໃຫ້ລູກໄປຢູ່ນຳ ເພາະວ່າຜົວເພິ່ນຫາກໍຕາຍ ລູກເພິ່ນກໍຢູ່ຕ່າງປະເທດພຸ້ນ. ຕອນນີ້ອາຕິກລາວຢູ່ຄົນດຽວ ແລະ ອີກຢ່າງໜຶ່ງ ອາຕິກກໍຢາກຊ່ວຍເຫຼືອຄອບຄົວເຮົາ ເພິ່ນຈັ່ງຕິດຕໍ່ຜູ້ບ່າວຕ່າງປະເທດໃຫ້ລູກ ເພື່ອວ່າພໍ່ແມ່ຈະໄດ້ມີບ່ອນເພິ່ງພາອາໄສລູກ. ແມ່ນເຈົ້າເອົາສະໝອງສ່ວນໃດມາຄິດເດ? ລູກກຳລັງມີຄວາມສຸກຢູ່ນຳບ້ານນຳເມືອງ ຢູ່ນຳຄອບນຳຄົວ ເຈົ້າກໍຊອກຫາເລື່ອງມາໃຫ້ມັນວຸ່ນມັນວາຍ. ຊິເປັນຕາຍຮ້າຍດີ ຊິທຸກຊິຍາກກໍຢູ່ເຮືອນເຮົາ ຊິໄປຫຍັງບ້ານເພິ່ນ? ຄວາມໃນຄວາມນອກແນວໃດກໍຊິໄປຮູ້ນຳເພິ່ນຊັ້ນບໍ? ຊິແມ່ນຄົນນອກແນວໃດ? ອາຕິກກໍແມ່ນນ້ອງສາວຄິງໆຂອງເຈົ້າລະບໍ ພໍ່ມັນ? ຂ້ອຍບໍ່ຢາກເຊື່ອໃຜນະ ເຈົ້າກໍເບິ່ງເດ້ ຂ່າວຢູ່ປະເທດເພື່ອນບ້ານຫັ້ນ ກັບພີ່ນ້ອງນີ້ລະ ຄົນມັນລາຍໃນ ເສືອມັນລາຍນອກ ແມ່ເອີຍ. ໂອ້ຍ ອັນນັ້ນກໍແມ່ນເພື່ອນບ້ານພຸ້ນ ລະອັນນີ້ແມ່ນນ້ອງສາວຄິງໆຂອງເຮົາແທ້ໆ ບໍ່ວ່າຕິບໍ ຊິເປັນຫຍັງພໍ່ມັນກໍໄດ້. ຄັນໄປເອົາຜົວກັບຕ່າງປະເທດນະ ກໍໄດ້ໄປຢູ່ກັບເຂົາຢູ່ຕ່າງປະເທດພຸ້ນ ແລ້ວເຮັດແນວໃດຊິໄດ້ເຫັນໜ້າລູກໜ້າເຕົ້າ? ຕາຍ ທຸກມື້ນີ້ເຈົ້າກໍເຫັນໜ້າຫຼາຍແລ້ວບໍຫັ້ນນະ? ແຕ່ລະມື້ເຫາະບ້ານໃຕ້ລົງບ້ານເໜືອ ເມົາແອະເມົາແອນ ພາລະອີ່ຫຍັງຄອບຄົວກໍແມ່ນຂ້ອຍນີ້ຜູ້ດຽວໝົດ. ເຊົາເຈົ້າຫັ້ນ ຢ່າມາອອກຄວາມຄິດຄຳເຫັນ ຢູ່ຊື່ໆຫັ້ນ. ເອີ ຄັນແມ່ນລູກພວກເຈົ້າບໍ່ເຊື່ອຂ້ອຍກໍຕາມໃຈ ຂ້ອຍບໍ່ສົນ. ຫັ້ນແຫຼະ ພໍ່ສູນະ ເບິ່ງເອົາ ບໍ່ມີຟັງໃຜ ເອົາແຕ່ໃຈໂຕເອງ. ອີ່ແມ່ກໍໄດ້ ຄຳອີ່ພໍ່ເວົ້າກໍມີເຫດຜົນເດ້. ແມ່ຄິດຄັກແລ້ວບໍ? ແລ້ວອີ່ລີເດ ຄິດແນວໃດ? ແມ່ກໍບໍ່ບັງຄັບລູກດອກລີ ໃຫ້ລູກໄປເຫັນເພິ່ນສາກ່ອນ ແລ້ວລູກຕັດສິນໃຈເອົາ. ຄັນລູກບໍ່ມັກ ລູກກໍບໍ່ເອົາ. ຊິມີຄົນຢູ່ຢູ່ບໍ່ນີ້ລູກ? ແມ່ ຢູ່ຢູ່ຕິ ມີຄົນໄຂຕູ້ໄວ້ຢູ່. ໄປ ເຮົາເຂົ້າໄປ. ຮັລໂຫຼ ເຈົ້າ ສະບາຍດີ. ໂອ້ ຖ້າຜູ້ດຽວເດີ ກຳລັງອອກໄປ. ເຈົ້າ ເຈົ້າ. ສະບາຍດີອາຕິກ. ອ້າວ ສະບາຍດີເອື້ອຍ. ສະບາຍດີລູກ. ມາຈັ່ງໃດບໍ່ໂທບອກນ້ອງ ນ້ອງຊິໄດ້ອອກໄປຮັບ. ຢ້ານນ້ອງຍາກກໍເລີຍມາເອງ. ໂອ້ ເກືອບບໍ່ທັນແລ້ວ ນ້ອງກຳລັງຊິອອກໄປວຽກ. ເອົາອີ່ຫຍັງມາຫຼາຍແທ້ນີ້ນະ? ໂອ້ຍ ເຄື່ອງຢູ່ສວນເຮົານີ້ແຫຼະ ອີ່ແມ່ຫັ້ນລາວຢາກເອົາມາຕ້ອນອາ. ກິນເຂົ້າກັນແລ້ວບໍ່ນີ້ນະ? ຍັງ. ໂອ້ ໄປ ພໍດີ ພໍດີໄປກິນເຂົ້າກ່ອນ ມາ ມາ ພໍດີເຮັດແນວກິນໄວ້ບັກຫຼາຍ ມາ ມາ ໄປ. ນີ້ຫຼານຮູ້ບໍ່ ນັບຕັ້ງແຕ່ອາເຂີຍຫຼານເສຍ ນ້ອຍລູກສາວອາກໍໄປຮຽນຕໍ່ຕ່າງປະເທດ ອາກໍເລີຍຢູ່ຜູ້ດຽວ ກໍເລີຍວ່າຈຶ່ງໄດ້ເອົາຫຼານນີ້ມາຢູ່ນຳ ເພື່ອໄດ້ມີໝູ່ໄດ້ໂອ້ໄດ້ລົມ ແລະອີກຢ່າງ ອາກໍຢາກຊ່ວຍຫຼານໃຫ້ມີອະນາຄົດທີ່ດີຂຶ້ນ. ອາກໍເລີຍຊອກຜູ້ບ່າວຕ່າງປະເທດໃຫ້ ແຕ່ຜູ້ບ່າວຕ່າງປະເທດຄົນນີ້ນະ ໜ້າຕາລາວກະງາມ ລາວມີທັງຊາດຕະກຸນ ທັງພຽບພ້ອມທຸກຢ່າງເລີຍ ຄອບຄົວ ທຸລະກິດມີຫຼາຍແຫ່ງ. ນີ້ຫຼານແມ່ຮູ້ນະ. ອາວ່າເບິ່ງໄປເບິ່ງມານະ ລາວຄ້າຍຄືກັບຫຼານເດ້. ອາ ແຕ່ຫຼານບໍ່ຮູ້ພາສາຈັກໂຕໃດ. ໂອ້ຍ ອັນນີ້ຫັ້ນນະບໍ່ເປັນຫຍັງ ລາວຫັ້ນໄດ້ພາສາລາວເດ້. ແລະອີກຢ່າງ ອາໄດ້ຍິນວ່າ ອີ່ຫຍັງເກາະ ສື່ຄວາມຮັກ ຫຼືວ່າພາສາຂອງຄວາມຮັກ ເພິ່ນວ່າຫັ້ນນະ ແລະບໍ່ຈຳເປັນຕ້ອງເວົ້າຫຼາຍ ຫຼານ ໃຊ້ສາຍຕານີ້ ເພິ່ນວ່າຈັ່ງຊີ້ ກໍເຂົ້າໃຈກັນແລ້ວຊັ້ນເດ້. ໂທຫາກໍຮູ້ວ່າອາຕິກນີ້ກໍຮູ້ເລື່ອງພວກຄວາມຮັກ. ບໍ່ຄິດວ່າຫຼານສາວຕົວນ້ອຍໆຂອງອາ ທີ່ເຄີຍລ້ຽງ ເຄີຍກອດ ເຄີຍອຸ້ມ ເຄີຍມ້ຽນຂີ້ມ້ຽນຍ່ຽວ ໃຫຍ່ມາລະຊິງາມປານນີ້. ງາມເດ້ ໃຜວ່ານີ້? ຍອງກັນເອງແລ້ວ. ອາຕັ້ງໃຈຊິເລືອກເອົາສີທີ່ຫຼານມັກ. ເອົາມາເບິ່ງ. ໂອ້ຍ ງາມ. ພໍດີບໍ່ນີ້? ພໍດີ ພໍດີ ພໍດີເລີຍຫຼານ. ເຈົ້ານັດເຂົາເຈົ້າແນວໃດ? ກໍນັດ 8 ໂມງນີ້ແຫຼະ ຈັກໜ້ອຍກໍມາ ບາງເທື່ອລົດຕິດຫັ້ນເດ. ປານໃດຊິມາ? ເດໆໆ ມາແລ້ວຫັ້ນນະ ມາແລ້ວ. ສະບາຍດີ ສະບາຍດີ ສະບາຍດີ. ຕາຍ ຈະແມ່ນຜູ້ງາມ ກາຍແຕ່ວ່າເພິ່ນມັກ ແຕ່ຂະໜາດຂ້ອຍຜູ້ຍິງ ຂ້ອຍກໍຍັງມັກ. ໄປລູກ ໄປ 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 ໄປນັ່ງ ໄປນັ່ງ ໄປນັ່ງກັບອ້າຍລູກ ໄປນັ່ງກັບອ້າຍ. ນັ່ງເລີຍລູກ ນັ່ງເລີຍ. ສະບາຍດີເພິ່ນນະແມ່ລູກ. ເຊີນນັ່ງ. ຂ້ອຍເອງຊື່ວ່າ ແນະນຳຊື່ໃຫ້ເພິ່ນຮູ້ທຳແມ່ລູກ. ຍິນດີທີ່ໄດ້ຮູ້ຈັກ. ຂ້ອຍຊື່ນາລີ. ນາລີ. ເລື່ອງທີ່ເຮົາລົມກັນຫັ້ນນະ ເພິ່ນວ່າຈັ່ງໃດ? ໂອ້ຍ ເລື່ອງນັ້ນຫັ້ນບໍ່ຕ້ອງເປັນຫ່ວງ. ຄ່ານ້ຳຕູ້ນ້ຳນົມຫັ້ນນະ ທາງເຈົ້າບ່າວຫັ້ນ ເພິ່ນໃຫ້ກ່ອນ 60 ລ້ານ ກັບຄຳອີກ 10 ບາດ. ໄປຮອດພຸ້ນແລ້ວ ເພິ່ນຊິຝາກມາໃຫ້ຕື່ມ ເຈົ້າບໍ່ຕ້ອງເປັນຫ່ວງ. ເປັນລູກຄົນມີເງິນ ຕະກຸນດີ ເງິນສ່ຳນີ້ຫັ້ນເລັກນ້ອຍສຳລັບເພິ່ນ. ວ່າແຕ່ນາລີຫັ້ນ ຕອບຕົກລົງບໍ່ລະ? ຂຶ້ນຢູ່ກັບຂ້ອຍ. ຫຼານໄດ້ຍິນແລ້ວຕິ ວ່າເພິ່ນຫັ້ນນະ ເປັນຄົນມີເງິນມີຖານະສ່ຳໃດ. ເບິ່ງດູ ເວລາເພິ່ນຍິ້ມເພິ່ນຫົວ ມີສະເໜ່ ສຸພາບຮຽບຮ້ອຍ. ຄົນປະເພດນີ້ມັກໃຫ້ກຽດຜູ້ຍິງລູກ ແລະກໍເປັນທີ່ໝາຍປອງຂອງສາວໆ. ອານີ້ນະ ເບິ່ງບໍ່ຜິດດອກ. ສະນັ້ນຫ້າມປະຕິເສດອາ. ວ່າຈັ່ງໃດລະນາລີ? ກໍແລ້ວແຕ່ອາຕິກເພິ່ນວ່າ. ໃນເມື່ອສອງຄົນເຂົາເຂົ້າໃຈກັນ, ຂ້ອຍວ່າຫາເລີກຫາຍາມຊະ. ເລີກຍາມຫວາ? ອຸ້ຍ ບໍ່ຕ້ອງເປັນຫ່ວງດອກ ທຸກຢ່າງກໍຂຶ້ນກັບຂ້ອຍອີກແລ້ວ. ເອົາລູກ ຕຳແມ່ລູກ ເອົາແມ່ລູກ ຍິ້ມແດ່ດູ. ເຈົ້າບ່າວບັກຫຼໍ່ໆໜຶ່ງກໍບໍ່ຍິ້ມ. ໂອ້ຍ ຫຼານສາວເປັນຄົນຂີ້ອາຍ. ພໍ່ມັນ ເຈົ້າບໍ່ໄປວຽງນຳຂ້ອຍຫວາ? ໄປເຮັດຫຍັງ? ອ້າວ ເຈົ້າເປັນບ້າລະຫວາເຖົ້າອັນນີ້? ກໍໄດ້ວ່າມື້ວານນີ້ເຈົ້າເປັນຄົນຮັບສາຍກັບອາຕິກ. ທິດໜ້ານີ້ກໍຊິເປັນງານໝັ້ນຂອງນາງອີ່ຫຼີແລ້ວ. ເຈົ້າກໍບໍ່ມີກະຈິດກະໃຈ ຢາກໄປເຫັນໜ້າລູກເຂີຍເດ້ຫວາຫະ? ແຕ່ຂ້ອຍເກີດມາຈົນເຖົ້າປານນີ້ ບໍ່ເຄີຍຮູ້ເຄີຍເຫັນຈັກເທື່ອ ວ່າຊິໃຫ້ພໍ່ເຖົ້າໄປເບິ່ງໜ້າລູກເຂີຍ. ກໍມີແຕ່ລູກເຂີຍຫັ້ນແຫຼະ ມາໃຫ້ພໍ່ເຖົ້າເບິ່ງໜ້າ. ໂອ້ ໂລກອັນນີ້ມັນກໍປ່ຽນໄປປານນີ້ພຸ້ນເນາະ. ເຈົ້າກໍຢ່າຖືຫຼາຍ ພໍ່ມັນເອີຍ ແລ້ວເພິ່ນເປັນຄົນຕ່າງປະເທດ. ຕ່າງປະເທດ? ມັນບໍ່ມີພໍ່ມີແມ່ຫວາ? ມັນບໍ່ມີຮີດຄອງວັດທະນະທຳບໍ? ອີຕິກກໍຄືກັນ ມີປານນັ້ນຊິໂຜ່ໜ້າມາເບິ່ງອ້າຍເບິ່ງນ້ອງກໍບໍ່? ພໍ້ໜ້າຍາມໃດກໍວ່າມີແຕ່ວ່າບໍ່ມີເງິນ ບໍ່ມີເງິນ. ເຈົ້າຈະໄປ ຈະໄປຜູ້ດຽວຊະ. ຈະຕົກລົງກັນແນວໃດ ຊິເວົ້າກັນແນວໃດກໍສຸດແລ້ວ. ຂ້ອຍບໍ່ໄປ ມີແຕ່ວ່າຂ້ອຍບໍ່ສຳບາຍ. ໄປ ເຈົ້າໄປໂລດ. ເຈົ້າກໍດາຍເນາະ. ເອົາເດີ ໃຫ້ທຸກຄົນເປັນຫຼັກຖານພະຍານ. ນີ້ແມ່ນສິນສອດທອງໝັ້ນທີ່ທາງເຈົ້າບ່າວໄດ້ມອບໃຫ້. ເງິນ 60 ລ້ານກີບ, ຄຳອີກ 10 ບາດ, ຮັບເອົາເດີ. ຂອບໃຈຫຼາຍໆ. ຂໍຕາງໜ້າທັງຝ່າຍເຈົ້າສາວ ຂໍຮັບເອົາ. ຂໍອວຍພອນໃຫ້ຫຼານທັງສອງ ຈົ່ງຮັກກັນຍືນຍາວ. ມີຫຍັງກໍຄ່ອຍບອກຄ່ອຍສອນເອົານ້ອງເດີ. ພໍ່ສ່ຽວ ໄປຮອດແລ້ວຢ່າລືມຊອກໃຫ້ເຮົາຈັກຄົນແດ່ເດີ. ລູກໄປແລ້ວ ກໍໝັ່ນໂທມາຫາພໍ່ຫາແມ່ແດ່ເດີ ໃຫ້ພໍ່ແມ່ຮູ້ແດ່ວ່າລູກຢູ່ກິນແນວໃດ. ເປັນຈັ່ງໃດເຮີ້ຍ? ຍິນດີນຳເດີ ໄດ້ເປັນຝັ່ງເປັນຝາແລ້ວເດ້ໂຕນະ ຍັງແຕ່ເຮົານີ້ແຫຼະ. ເອົາທາງນີ້. ເຮີ້ຍ ອັນນີ້ແມ່ນເບີໂທເຮົາ ແລ້ວກະເບີໂທສະຖານທູດບ່ອນທີ່ໂຕຊິໄປຫັ້ນ. ມີຫຍັງລະໂຕກົດຕາມຕົວເລກນີ້ໂລດ. ເຮົາໃສ່ລະຫັດເຂດໄວ້ໃຫ້ແລ້ວ. ທີ່ສຳຄັນໂຕຕ້ອງຮັກສາໄວ້ໃຫ້ດີ. ໄວ້ໃຈໃຜບໍ່ໄດ້ເດີ ຢູ່ບ້ານເພິ່ນເມືອງເພິ່ນນະ ບໍ່ຄືຢູ່ບ້ານເຮົາເມືອງເຮົາ. ບູຮານເພິ່ນກໍຍັງເວົ້າໄວ້ວ່າ ຢ່າເຊື່ອໃຈທາງ ຢ່າວາງໃຈຄົນ. ເຮົາເປັນຫ່ວງໂຕ ແຕ່ວ່າກໍຄືຊິບໍ່ມີອີ່ຫຍັງດອກເດີ. ຂອບໃຈໂຕຫຼາຍໆເດີຈິດເດີ. ເປັນຫຍັງດອກ ລະເຮົາຊິໄດ້ຄອບກັບເລີຍ ເຮົາຄາວຽກຢູ່ເຮືອນໜ້ອຍໜຶ່ງເດີ. ດີໃຈນຳ. ໂຊກດີເດີ. ໂດຍ ໂດຍ. ເປັນຈັ່ງໃດນ້ອງ ເມື່ອຍບໍ່? ບໍ່ປານໃດ. ຕໍ່ໜ້ານາລີ ແລ້ວກໍຕໍ່ໜ້າເອື້ອຍ ນ້ອງກໍຊິເວົ້າເລີຍຊະເນາະ. ເງິນສິນສອດຫັ້ນນະ ນ້ອງຊິແບ່ງໃຫ້ເອື້ອຍຫັ້ນ 20 ລ້ານ ໃຫ້ໄປໃຊ້ໜີ້ໃຊ້ສິນ ແລ້ວກໍໄປຊື້ກະເບື້ອງຫັ້ນມຸງຫຼັງຄາ ແປງເຮືອນແປງຊານໃຫ້ມັນແລ້ວ. ແລະນີ້ ນ້ອງແບ່ງຄຳໃຫ້ອີກ 2 ບາດ ໃຫ້ເອື້ອຍໄວ້ເບິ່ງຕາງໜ້າລູກສາວເດີ. ໂອ້ຍ ອາຕິກເອີຍ ສ່ຳນີ້ເອື້ອຍກໍຂອບໃຈນ້ອງຫຼາຍໆແລ້ວ. ນ້ອງຫັ້ນນາ ມີບຸນຄຸນກັບຄອບຄົວເອື້ອຍເອົາແທ້ເອົາວ່າ ເອົາຫຼານມາລ້ຽງຊ່ອຍ ແລະຍັງຊອກຜົວດີໆໃຫ້ມັນອີກ. ເລື່ອງທຸກຢ່າງເອື້ອຍກໍເພິ່ງນ້ອງຫັ້ນເດີ ເບິ່ງແຍງຫຼານ. ພວກເອື້ອຍຢູ່ບ້ານນອກຄອກນາ ບໍ່ຮູ້ອັນໃດເປັນອັນໃດດອກ. ໂອ້ຍ ເອື້ອຍບໍ່ຕ້ອງຫ່ວງດອກ ລາວນະເປັນລູກຊາຍດຽວ ແລ້ວກໍເປັນລູກຊາຍຂອງນັກທຸລະກິດໃຫຍ່ທີ່ມາເຮັດທຸລະກິດຢູ່ປະເທດລາວເຮົານີ້ມາຕະຫຼອດເລີຍເອື້ອຍ. ເອີຍ ຄັນຊັ້ນກໍເປັນບຸນຂອງອີ່ຫຼີມັນລະຊັ້ນນາ. ລີ ນັ່ງກ່ອນ. ນາລີ ເຖິງວ່າພາສາຂ້ອຍ ແລະ ເຈົ້າຈະແຕກຕ່າງກັນ, ແຕ່ວ່າຫົວໃຈຂອງເຮົາມັນບໍ່ແຕກຕ່າງກັນ. ມາແວ່ລົງວຽງໜ້ອຍໜຶ່ງ ກິນນ້ຳກິນໃນແລ້ວຈຶ່ງໄປຕໍ່. ນາລີ ອ້າຍຕ້ອງຂໍໂທດທີ່ອ້າຍຕົວະນ້ອງ. ອ້າຍເປັນພຽງແຄ່ຄົນຮັບຈ້າງທີ່ໃຫ້ເອົາເຈົ້າມາເປັນໄພເຮືອນຫຼັງນີ້. ອ້າຍໄປກ່ອນ. ປາ ຊິໄປໃສ? ບໍ່ໄດ້. ລາວາ ຖ້າຂ້ອຍກ່ອນ. ໄປບໍ່ໄດ້. ອາວາ ອາວາ ໄປ ມາໄຫ້ຫຍັງຢູ່ນີ້? ໄປ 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 ຂຶ້ນໄປດຽວນີ້ ໄປ. ມາກິນເຂົ້າຮ່ວມຄອບຄົວໃໝ່. ນັ່ງລົງ ນັ່ງລົງ. ຫ້ອງນ້ຳຢູ່ໃສ? ທວແລັດ ທວແລັດ ພຸ້ນ. ຢຸດ! ວາງລົງ ວາງລົງ. ເອົາໄປບໍ່ໄດ້. ບໍ່ມີສິດ. ໄປ. ເຮັດຫຍັງຢູ່ ຄືດົນແທ້? ນັ່ງໄວ້ກ່ອນ. ນັ່ງນີ້. ບໍ່ໄດ້. ຕອນນີ້ເຈົ້າເປັນຄົນຄອບຄົວຂ້ອຍແລ້ວ ແລະ ເຈົ້າກໍເປັນເມຍຂອງຊື່ຈົງ. ນັບແຕ່ນີ້ຕໍ່ໄປ ເຈົ້າແມ່ນລູກໃພ້ຂອງຂ້ອຍ. ເອກະສານທຸກຢ່າງຂ້ອຍຈະເກັບຮັກສາໄວ້ ເພື່ອເຈົ້າໜ້າທີ່ມາກວດ. ນັບແຕ່ນີ້ຕໍ່ໄປ ເຈົ້າຊິໄປໃສມາໃສ ຕ້ອງຂໍອະນຸຍາດຈາກຂ້ອຍ. ອັນເຈົ້າເວົ້າຫັ້ນ ປານເຂົາຊິເຂົ້າໃຈ. ເວົ້າໄປຫຼາຍເທື່ອເຂົາກໍຈະເຂົ້າໃຈດອກ. ຍື່ນນ້ຳຊາໃຫ້ຜົວຊະ. ເອົາ ຍື່ນ. ຄວາມຈິງແລ້ວ ອີນີ້ນະ ຄວນເປັນເມຍຂ້ອຍ ມັນຄ່ອຍຖືກ. ເພາະທຸກຢ່າງໃນເຮືອນຫຼັງນີ້ ແມ່ນຂ້ອຍເປັນຜູ້ຫາມາລ້ຽງເບິດ. ບັກຊື່ຈົງພິການ ປ້ຳໆເປີໆ ເອົາຕົວເອງກໍຍັງບໍ່ລອດແລ້ວ ຍັງພັດຊິຫາເມຍມາຫຍຸ້ງໃຫ້ຂ້ອຍນີ້ອີກ. ເຈົ້າຫັ້ນເປັນຄົນທີ່ບໍ່ຍຸຕິທຳ. ເຈົ້າເປັນອາວ ເກີດມາສົມບູນແບບທຸກຢ່າງ ເຈົ້າຊິອິດສາລາວໄປເຮັດຫຍັງ? ຄວນສະຫຼະໃຫ້ລາວ. ຫຼືວ່າເຈົ້າຢາກພິການຄືລາວບໍ? ເອົາຕິ ຊິຍົກໃຫ້. ກະຊິເປັນຫຍັງ? ຂ້ອຍຂໍຮ້ອງລະ ພາຂ້ອຍກັບບ້ານແດ່. ຂ້ອຍຂໍຮ້ອງລະ ພາຂ້ອຍກັບບ້ານແດ່. ສ່ວນເງິນ ຂ້ອຍຊິຫາມາໃຊ້ຄືນທີຫຼັງດອກ. ຊື່ໆ ໄປເອົາອີ່ນັ້ນຂັງຊ່ອຍກູໄປ. ຂໍຮ້ອງລະ ພາຂ້ອຍກັບບ້ານແດ່. ໄປ ໄປໃນຫ້ອງກ່ອນ ໄປ. ບໍ່ໄປ ໄປ ໄປ. ນີ້ ອີນີ້ ໄປອາບນ້ຳສະຫົວ ແລ້ວປ່ຽນເຄື່ອງໃຫ້ຜົວ ໄປ. ໄປ ລຸກຂຶ້ນ ໄປ ມາດຽວນີ້. ມຶງຈະເຈັບໂຕອີກບໍ່? ຂັດ ໄປດຽວ. ພໍ່ ແມ່ ລູກຢາກກັບບ້ານ. ລູກຢາກເມືອບ້ານເຮົາ. ອ້າວ ກູບອກອາບນ້ຳໃຫ້ຜົວ ມຶງຍັງບໍ່ອາບປານນີ້ຫວາ? ມຶງຊິມາເສົ້າເສຍໃຈເຮັດຫຍັງອີກດຽວນີ້ນະ ຮະ? ມຶງຢາກເຈັບໂຕຫວາ? ມຶງຢາກເຈັບໂຕຫວາ? ຮະ? ເປັນຫຍັງຄືບໍ່ອາບໃຫ້? ເອົາໄວ້ດອກບໍ່ຢ່າງນີ້ ເຂົ້າໃຈບໍ່? ອາບນ້ຳໃຫ້ຜົວມຶງ ຕຽມໂຕເອົາຫຼານໃຫ້ກູໄດ້ອຸ້ມໄວໆ ເຂົ້າໃຈບໍ່? ຕຽງຊ່ອຍກູແມ້. ໂອ້ ອີອັນນີ້. ອີອັນນີ້ກໍຄືກັນ ບໍ່ໄດ້ອາບນ້ຳສອງສາມມື້ລະ. ເອົາ ອາບແລ້ວໃສ່ຊຸດອັນນີ້ ກຽມມາເອົາຫຼານໃຫ້ກູໄດ້ອຸ້ມໄວໆ. ໄປ ໄປ ຍັງນັ່ງຊຶ້ງຢູ່ ໄປແມ້. ໄປ ເອົາສະໝອງ ເຄຍໄປດຽວນີ້. ໂອ້ຍ ບອກຍາກບໍ່ມຶງ? ຊື່ຈົງກໍຄືກັນ ແມ່ກັບອາວເຈົ້າຫັ້ນທຸ່ມເທເງິນຊື້ມັນມາ ເພື່ອຢາກໃຫ້ມີຜູ້ສືບຕະກຸນ ເຂົ້າໃຈບໍ່ລູກ? ເອີ ນີ້ນະ ມຶງກໍມັກມັນຢູ່ຫວາ? ເອີ ດີແລ້ວລູກ ມື້ແລງນີ້ເອົາຄັກໆເດີ ໃຫ້ແມ່ໄດ້ອຸ້ມຫຼານໄວໆ ເຂົ້າໃຈບໍ່ລູກ? ເອົ້າ ອີນີ້ມັນຄືນານມາແທ້. ອ້າວ ກູບອກມຶງອາບນ້ຳປ່ຽນເຄື່ອງ ມຶງບໍ່ເຂົ້າໃຈຫວາ? ມຶງຄືວ່າອາບຍາກອາບຊາແທ້ ມຶງ ກູຊິອາບໃຫ້ມຶງ ມຶງອາບຍາກອາບຊາແທ້ ມຶງຄືອາບຍາກອາບຊາ. ຊື່ໆ ໂອ້ຍ ມື້ໃດມຶງກໍກິນເຫຼົ້າ ປານໃດມຶງຊິໄດ້ເມຍນຳເຂົາ. ໄປ ໄປຈັບອີນັ້ນຊ່ອຍກູ. ເອື້ອຍໄພ ເຂົາກະຄົນ ເຂົາກະມີຫົວໃຈ. ອັນຊິຢູ່ຊິກິນຊິນອນນຳກັນນະ ກະໃຫ້ໂອກາດເຂົາໄດ້ຮັກມັກກັນແດ່. ມຶງເວົ້າແບບນີ້ນະ ມຶງໝາຍຄວາມວ່າແນວໃດ? ຢ່າງໜ້ອຍ ຂ້ອຍກໍຮູ້ຈັກຫາເງິນ. ນັບແຕ່ອ້າຍຂ້ອຍຕາຍໄປ ກໍມີແຕ່ຂ້ອຍຕົວະລ້ຽງເອື້ອຍໄພກັບບັກຫຼານພິການຫັ້ນ. ອັນເຈົ້າຢາກໄດ້ຫຼານ ເອົາກັບຂ້ອຍກໍໄດ້ຫວາ. ແນວໃດກໍເປັນຫຼານເຈົ້າຄືກັນ. ກໍຍ້ອນມັນພິການຫັ້ນແຫຼ້ວ ກູຈຶ່ງຄ່ອຍຊື້ເມຍມາໃຫ້ມັນນະ. ມຶງບໍ່ຕ້ອງເວົ້າຫຼາຍ ດຽວນີ້ນະ ມຶງໄປຊ່ອຍກູກ່ອນໄປ. ມຶງຄຽມມາ. ເບິ່ງ ອີນີ້ມັນເກັ່ງສ່ຳໃດ ເບິ່ງ ຊ່ອຍແດ່ ຊ່ອຍຂ້ອຍແດ່. ເອີ ມັນກະຈັ່ງຊັ້ນລະບໍ ຈຶ່ງຊິໄດ້ຫຼານໃຫ້ກູອຸ້ມໄວໆ. ເອົ້າ ມຶງບໍ່ເຫັນວ່າກູກຳລັງຍ່າງມານີ້ຫັ້ນນາ ມຶງຊິມາສີດໃສ່ກູເຮັດຫຍັງ? ຮະ? ມຶງເຮັດໃສ່ກູຫວາ? ກູຍ່າງມານີ້ ມຶງສີດໃສ່ກູເຮັດຫຍັງ? ມຶງຄືບໍ່ລ້າງບ່ອນຂີ້ໝູຫັ້ນ? ມຶງຊິຈົ່ງໄວ້ກິນຫວາຂີ້ໝູນະ ຮະ? ຕາມຶງບໍ່ເບິ່ງຫວາ? ກູຍ່າງມາຍັງສີດຂີ້ໝູໃສ່ ໂອ້ຍ ມຶງເບິ່ງແມ້ຫັ້ນນະ ນ້ຳມັນໄປໃສ່ເຮັດຫຍັງ ບ່ອນມັນກິນອາຫານຫັ້ນນະ ເຫັນບໍ່ ຂີ້ເປັນກອງຫັ້ນ ມຶງຊິເອົາໄວ້ກິນບໍ່? ມຶງໄປກິນໄປ ໄປ ໄປກິນຂີ້ໝູໄປ ບໍ່ຕ້ອງກິນເຂົ້າອີກ. ກູຊິເຮັດແນວໃດດີເນາະ? ມຶງລ້າງດີໆ ແລ້ວມຶງເກືອຮອດສາມເທື່ອແລ້ວບໍ່ມື້ນີ້ນະ? ຮະ? ຮະ? ບໍ່ມີຫວາປາກນີ້ນະ ມຶງບໍ່ມີຫວາ ມຶງຄືບໍ່ຕອບກູ ຮະ? ມຶງລ້າງຮອດສາມເທື່ອແລ້ວຫວາ? ມຶງລ້າງດີໆ ແລ້ວມຶງໄປເຄຍໄປຊັກເຄື່ອງ ຮູ້ບໍ່ ເຂົາຖ້າເອົາເຄື່ອງຫັ້ນນະ. ໂອ້ ອູ້ວຽກອູ້ງານບໍ່ໄດ້ໃດ໋ມຶງເດີ. ເບິ່ງ ກູໄປຕະຫຼາດມານີ້ ຄັນຍັງເປື້ອນຢູ່ຄືເກົ່ານີ້ ກູຊິບອກມຶງມານອນນຳໝູ່ ມຶງມາກິນເຂົ້າຢູ່ນີ້ ມຶງບໍ່ຕ້ອງໄປກິນຢູ່ເຮືອນ. ເຮີ້ຍ ຊື່ໆ ຈັ່ງໃດອ້າຍ? ໄດ້ຍິນຂ່າວດີວ່າເອື້ອຍໃພ້ຫາເມຍຫຼານຊາຍບັກງາມ ສົງໄສຢາກແບ່ງໂພດແມ່ນບໍ່? ເອີ ກໍແມ່ນ ເອົາຫຼານເຂົາເນາະ ກໍແບ່ງກັນກິນເນາະ. ເອີ ບໍ່ແມ່ນດອກສ່ຽວ ຫຼານພິການ ອ້າວ ມັນກໍຊິໄປເຫຼືອຫວາ ສ່ຽວມັນດຽວນີ້. ໄປ ເວົ້າຫຍັງ ຮະ? ຖ້າບໍ່ແມ່ນຄົນຮູ້ຈັກກັນນີ້ ເຈັບຫຼາຍກວ່ານີ້. ໄປ ສ່ຽວ ກັບ. ມຶງຊິຂ້າລູກກູ ມຶງມາຊ່ອຍກູແມ. ໄປມີເລື່ອງຫຍັງມາອີກ ຈຶ່ງຄ່ອຍຫົວແຕກຫັ້ນ? ໄປເອົາຢາມາໃສ່ໃຫ້ຊື່ໆໄປ ຫົວມັນແຕກແລ້ວຫັ້ນນະ ໄປ ໄປ. ເອົານີ້ ລູກຄ້າເພິ່ນສັ່ງດ່ວນ ມື້ອື່ນຕ້ອງໄດ້ສົ່ງເພິ່ນແຕ່ເຊົ້ານີ້. ຊັກໂຕນີ້ແດ່ ມັນເປື້ອນຫຼາຍລະ. ໂອ້ ມັນເປັນແນວໃດແຊບແຮງ. ເອົາແມ່. ພໍ່ມັນ ຂ້ອຍຄິດຮອດອີນາລີລູກສາວເຮົາ. ຈົ້າກໍໄປຖາມອາຕິກເບິ່ງດູ ວ່າຂ່າວຄາວລູກເປັນແນວໃດ. ອັນຍາມຂ້ອຍຫ້າມນະ ບໍ່ມີຜູ້ໃດຟັງ. ເຫັນແລ້ວບໍ? ຄົນເຮົາຊິຕາຍກໍຍ້ອນຄວາມໂລບນີ້ລະ. ຂ້ອຍກໍໄປຮັບຈ້າງຖາງໄຮ່ຖາງສວນ ໄດ້ເງິນແລ້ວຂ້ອຍກໍຂຶ້ນໄປວຽງ ໄປຖາມອີຕິກ ມັນກໍວ່າບໍ່ຮູ້ ໃຫ້ໄປຖາມຜູ້ຕິດຕໍ່ມາຫັ້ນ. ຂ້ອຍໄປຖາມ ເຂົາກໍວ່າຄົນມາເຊົ່າເຮືອນຊື່ໆ ຍ້າຍໜີແຕ່ດົນແລ້ວ. ແລ້ວຊິໃຫ້ຂ້ອຍເຮັດແນວໃດແມ່ມັນເອີຍ? ພໍ່ ແມ່ ພວກເຈົ້າກໍຢ່າຄິດຫຼາຍ. ເອື້ອຍລີນະ ບໍ່ເປັນຫຍັງດອກ. ລາວຄືຊິໄປໄດ້ດີແລ້ວ. ລາວອາດຫາທາງຕິດຕໍ່ກັບມາຍັງບໍ່ໄດ້ເທື່ອ. ພໍ່ແມ່ນະ ເຮັດໃຈເຢັນໆ. ພໍ່ກັບແມ່ຍັງມີລູກຢູ່. ຖ້າພໍ່ແມ່ຄິດຫຼາຍແບບຊີ້ນະ ລົ້ມປ່ວຍລົງ ຫຼືວ່າເປັນຫຍັງໄປ ຜູ້ທີ່ບາບທີ່ສຸດນີ້ກໍແມ່ນລູກນີ້ແຫຼະ ເປັນຄົນບາບນະພໍ່ແມ່. ໂອ້ ບັດນີ້ແຫຼະ ກູຊິໄດ້ອຸ້ມຫຼານນະ. ນີ້ແຫຼະຈຶ່ງສົມເປັນລູກຊາຍແມ່ນະ. ມຶງຊິໄຫ້ເຮັດຫຍັງ? ແມ່ມຶງຕາຍຫວາ? ຄົນອື່ນເຂົາມີລູກມີເຕົ້ານະ ເຂົາດີໃຈ. ບັດມຶງຮ້ອງໄຫ້ ຮ້ອງໄຫ້ໄວ້ອາໄລໃຜ? ໂຕເຫັນໃຈກູແດ່ຕິ. ແຕ່ລະມື້ກູຕ້ອງຕື່ນແຕ່ເດິກ ຄ່ຳມືດຈື່ຕາ ກູຈະຮອດເຮືອນຮອດຊານ ກໍເພື່ອຫາເງິນມາລ້ຽງສູນີ້ລະ. ເອົາ ເຄື່ອງຫັ້ນນະ ຊັກໄວໆແດ່. ລີດກໍຄືກັນ ເຫັນບໍ່ລູກຄ້າຕິຫັ້ນ? ຊັກໄວໆ ມື້ອື່ນຊິໄດ້ໄປສົ່ງເຂົາແຕ່ເຊົ້າ ເຂົ້າໃຈບໍ່? ອົານົມມາໃຫ້ຫຼານກູກິນກ່ອນ ໄວ. ເອົ້າ ມຶງເຮັດຈັ່ງໃດອີອັນນີ້ນະ? ມຶງເບິ່ງເດີ ມຶງປະໃຫ້ຫຼານກູໄຫ້ເປັນຊົ່ວໂມງ. ໂອ້ຍ ຄັນຫຼານກູເປັນຫຍັງໄປ ມຶງຕາຍແລ້ວເດີມຶງອະ. ເອົ້າ ເອົາມາ ຫຼານກູຫັ້ນນະ ມາ. ແມ່ ໃຫ້ເຮົາອຸ້ມບາດໜຶ່ງກ່ອນ. ບໍ່ ຫຼານກູ ກູອຸ້ມເອງໄດ້. ພຸ້ນວຽກຂອງມຶງນະ ໄປ ໄປເຮັດໃຫ້ມັນແລ້ວ ຊັກແຫ້ງແລ້ວກໍຊິເອົາໄປສົ່ງເຂົາໄວໆ. ໝູເດ້ ມຶງເກືອແລ້ວຫວາ? ລ້າງແລ້ວບໍ່ຄອກໝູຫັ້ນ? ຖ້າເບິ່ງ ຄັນມັນຕາຍຫັ້ນ ມຶງຫັ້ນລຸກຄືນ ມຶງຮູ້ບໍ່? ເຈົ້າຊົງ ມີແຕ່ເຈົ້າຄົນດຽວທີ່ເຂົ້າໃຈຂ້ອຍ. ເຈົ້າຊົງ ຂ້ອຍຢາກໄດ້ໂທລະສັບ. ຂ້ອຍຢາກໂທຫາຄອບຄົວຂ້ອຍ ບອກວ່າຂ້ອຍສະບາຍດີ. ນີ້ເອື້ອຍ ເອື້ອຍຄຶດຄັກແລ້ວຫວາ ວ່າຊິຂາຍອີນັ້ນໃຫ້ອາວານະ. ເຈົ້າກໍນັບມື້ນັບເຖົ້າ ບັດເຖົ້າມາແລ້ວໃຜຊິເບິ່ງແຍງເຈົ້າ? ຂ້ອຍວ່າປະມັນໄວ້ ເອົາໄວ້ໃຊ້ວຽກມັນດີກວ່າ. ຫຼານກູກໍໄດ້ດັ່ງຫວັງລະ ແລະອີກຢ່າງໜຶ່ງ ອາວາມັນກໍຊິຈ່າຍໃຫ້ກູອີກທົບເຄິ່ງ ແລະມັນກໍຊິຊອກຜູ້ຍິງງາມໆກວ່ານີ້ ລາຄາຖືກກວ່ານີ້ມາໃຫ້ກູອີກ. ໄລຍະນີ້ມັນກໍເຈັບອອດໆແອດໆ ຄັນກູຊິພາໄປຫາໝໍ ຈັກໜ້ອຍເຈົ້າໜ້າທີ່ຈັບໄດ້ ເຂົາກໍຊິປັບໃໝ. ຄັນເອົາໄວ້ ບາດມັນຕາຍເດ ກູກໍເສຍເງິນຊັ້ນຕົວະ. ໂອ້ ລູກ ຢ່າຟ້າວ ຟັງແມ່ກ່ອນລູກ ຟັງແມ່ກ່ອນ ນີ້ນະ ນີ້ນະ ຟັງແມ່ກ່ອນ ຟັງແມ່ກ່ອນ ນີ້ນະລູກ ລູກຟັງແມ່ກ່ອນລູກ ບໍ່ຟ້າວໄຫ້ ບໍ່ຟ້າວເສຍໃຈລູກ ນີ້ນະ ແມ່ຊິຊອກຜູ້ຍິງງາມໆກວ່ານີ້ມາໃຫ້ອີກລູກ ບໍ່ຕ້ອງໄຫ້ລູກ ເຊື່ອແມ່ນີ້ນະ. ສຸຈົງ ເຈົ້າເປັນຫຍັງ? ເຈົ້າໄປຊະ ບໍ່ຕ້ອງເປັນຫ່ວງ. ອີ່ຫຍັງ? ຂ້ອຍບໍ່ເຂົ້າໃຈ ເຈົ້າເປັນຫຍັງ? ເຈົ້າກັບຊະ ກັບບ້ານເຈົ້າຊະ ບໍ່ຕ້ອງເປັນຫ່ວງລູກ.ຂ້ອຍຂອບໃຈເຈົ້າຫຼາຍໆເດີ. ກູໄປນຳຢູ່ ມຶງໄປຕະຫຼາດຫັ້ນ ກູຊິໄປແວ່ຊື້ນົມໃຫ້ຫຼານກູ ແລະ ກູຊິໄປລົມນຳອາຫວາຫັ້ນນະ. ຕົກລົງລາຄາລ້ຽງອີນັ້ນມັນຊິວ່າຈັ່ງໃດ? ແມ່ໄປກ່ອນເດີລູກເດີ. ແລ້ວແມ່ຈະຊອກຫາວິທີມາຮັບເອົາລູກໄປຢູ່ນຳເດີ. ຊື່ຈົງ ຂ້ອຍຝາກເບິ່ງລູກເຮົາແດ່ເດີ. ເບິ່ງແຍງລາວດີໆເດີ. ໄປ ຈັກໜ້ອຍໜຶ່ງບໍ່ທັນຂຶ້ນເຄື່ອງແລ້ວ. ໂ